ໂອເຄ ພີ່ນ້ອງ ເປີດພາບມາບາດນີ້. ໂອ້ ມື້ວານນີ້ກໍໄດ້ເຂົ້າມາກັບທາງອ້າຍບ່າວອານຸ ພີ່ນ້ອງເອີຍ. ມື້ນີ້ກໍເຂົ້າມາກັບບ່າວມິກ ແລ້ວກໍອ້າຍບ່າວເຈັບ ອ້າຍບ່າວຕູນ ພີ່ນ້ອງ. ມື້ນີ້ກັບທີມງານ ມື້ນີ້ເຂົ້າມາຕັດລັງ ພີ່ນ້ອງເອີຍ. ກໍລໍລຸ້ນໄປນຳກັນວ່າທີມງານເຮົາຊິໄດ້ຕັດລັງຫຼືບໍ່ ພີ່ນ້ອງ. ແຕ່ຕອນນີ້ບ່າວສາຍປະສົມປູນເສັດຮຽບຮ້ອຍ ພີ່ນ້ອງ. ກໍລໍຖ້າທາງນ້ຳ ໃຫ້ປູນກິນນ້ຳກ່ອນ ພີ່ນ້ອງ. ແຕ່ວ່າທາງທີມງານຊິກິນເຂົ້າອີກ ບາງທີກໍ ເພາະວ່າມັນກໍໄດ້ເວລານາທີແລ້ວ ພີ່ນ້ອງເອີຍ. ທີມງານຊິໄດ້ກິນເຂົ້າກິນນ້ຳ ຈຶ່ງເລີ່ມເຮັດ ອັນນັ້ນ ລົງມືເຮັດຕໍ່ອີກ ພີ່ນ້ອງ. ຈາກພັກກິນເຂົ້າກ່ອນ ກະທາງອ້າຍບ່າວເຈັບອັບເດດກິນເຂົ້າ ພີ່ນ້ອງເອີຍ. ທາງບ່າວສາຍຊິອັບເດດ ອັນນີ້ປະສົມປູນຖ້າກ່ອນ ລໍເບິ່ງ ແລ້ວກໍຈຶ່ງໄປກິນເຂົ້າກັບທີມງານອີກ ພີ່ນ້ອງເອີຍ. ແຕ່ວ່າສາຍກິນແລ້ວ ແຕ່ວ່າໄປກິນກັບທີມງານຕໍ່ ເພື່ອເປັນອັນນັ້ນ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ກະຫັນໜ້າຫັນຕາມາທາງນີ້ເດີ ພີ່ນ້ອງ. ກ່ອນອື່ນກະກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ພີ່ນ້ອງ, ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີ ພີ່ນ້ອງ ເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມອີກ ພີ່ນ້ອງເອີຍ. ມື້ນີ້ກະມາກັບທີມງານຄືເກົ່າ ພີ່ນ້ອງ. ມື້ວານນີ້ທີມງານບໍ່ໄດ້ມາ ມາສອງຄົນ ພີ່ນ້ອງ. ນີ້ອ້າຍບ່າວຕູນອອກເຮືອນໄດ້ມື້ດຽວນີ້ ພີ່ນ້ອງເອີຍ. ມື້ອື່ນກະເພິ່ນມາບໍ່ໄດ້ອີກ ພີ່ນ້ອງເອີຍ. ກະລໍອີກ ພີ່ນ້ອງເອີຍ. ກະມີແຕ່ລໍໃຫ້ປູນກິນນ້ຳກ່ອນ ທີມງານເຮົາກະຊິໄດ້ກິນເຂົ້າກິນນ້ຳອີກ ພີ່ນ້ອງເອີຍ. ຕົ້ມນ້ຳກ່ອນ ຕັດຫຼັງຂາໃສ່ເຫຼັກໃສ່ນີ້ເອົາ ເບິ່ງ ກໍຄືຊິແມ່ນດີ. ໂດຍ ໂດຍ. ຄຸລຸເດັກນ້ອຍ. ໂອ້ ສວນຜັກນ້ອງລອຍງາມອີ່ຫຼີພີ່ນ້ອງ ພໍດີຜັກກຳລັງກິນ. ລໍຖ້າທາງປູນກິນນ້ຳກ່ອນພີ່ນ້ອງ ທາງທີມງານເຮົາກໍຊິໄດ້ກິນເຂົ້າກ່ອນພີ່ນ້ອງເອີຍ. ກໍພໍດີແຫຼະ ໃຫ້ປູນກິນນ້ຳແລ້ວກໍພໍດີ ກໍລົງມາເລີຍພີ່ນ້ອງ ຈາກກິນເຂົ້າແລ້ວກໍ ເອົາໃຫ້ປູນກິນນ້ຳກ່ອນພີ່ນ້ອງ ມັນຈຶ່ງປະສົມງ່າຍ ເພື່ອເຮົາຊິກໍ່ປາກພີ່ນ້ອງ ປາກວິດ. ພໍດີ ປູນກໍພໍດີໝົດເລີຍນີ້ ຍັງເຫຼືອເຄິ່ງສອບ ມື້ວານເຮັດກັບອ້າຍບ່າວໜຸ່ງ ເຫຼືອປູນຍັງເຄິ່ງສອບ ຄິດວ່າຊິໝົດຄ່ຳກ່ອນພີ່ນ້ອງ ຢ້ານບໍ່ໝົດ ກໍເລີຍປະສົມເທື່ອລະໜ້ອຍ ເທື່ອລະໜ້ອຍ. ໂອເຄພີ່ນ້ອງ ມີແຕ່ໃສ່ອັນນັ້ນກ່ອນ ດຽວລໍທີມງານມາ. ຫຼັງຈາກກິນເຂົ້າກິນນ້ຳແລ້ວ ບາດນີ້ປະສົມປູນຮຽບຮ້ອຍ ແຕ່ບໍ່ໄດ້ຖ່າຍຕອນປະສົມປູນ ອ້າຍບ່າວເຈັບຖ່າຍພີ່ນ້ອງເອີຍ ກໍເລີຍຖ່າຍຕໍ່ຈາກຄລິບອ້າຍນ້ອງເອີຍ. ສະບາຍດີເດີອ້າຍ. ໂອ້ ສະບາຍດີເດີ ຢູ່ເທິງເລີຍວັນນີ້. ສະບາຍດີເດີອ້າຍບ່າວມິກ. ສະບາຍດີເດີ. ແດດມຽງໆ ພີ່ນ້ອງເອີຍ. ໂອ້ ດີແຕ່ມີໝວກ ແຕ່ອ້າຍບ່າວມິກບໍ່ມີໝວກ. ໃສກຸບ ບາງຢາກເຫັນກຸບ. ລືມ ລືມ ຜົມຢູ່ທຳງານ. ລືມໜ້າທີ່ຕົວເອງແລ້ວບັດນີ້. ສະບາຍດີເດີ. ຢູ່ຢູ່ບໍ່ອ້າຍ? ຢູ່ຢູ່. ໃສ່ແລ້ວມັນກໍຄືໄດ໋. ຄືເຫາະ? ຄືຫຍັງ? ກຳມະກອນກໍ່ສ້າງ. ມີແຕ່ໃສ່ປະ ມີຕົວເຄິ່ງເນາະ. ຜ້າມັນນັ້ນເດ້. ນີ້ໄດ້ຢູ່. ໃຫ້ອ້າຍເພິ່ນເຮັດພີ່ນ້ອງເອີຍ ບ່າວຊາຍຈັບກ້ອງອີກ ໃຫ້ອ້າຍຕູນມື້ນີ້. ລອງມັນຫັກອ້າຍຕູນ ຫັ້ນ. ໂອ້ ແປ້ງແລ້ວ ພີ່ນ້ອງເອີຍ ແປ້ງແລ້ວ ບໍ່ທັນຖ່າຍຊ້ຳຕອນແປ້ງ. ພໍດີເລີຍເດ້ສ່ຳນີ້ເນາະ ຖືວ່າບໍ່ໄດ້ເອົາດິນມາເລີຍ ບໍ່ໄດ້ເອົາ ດິນເລີຍ ບໍ່ໄດ້ເອົາດິນເຂົ້າມາເລີຍ. ສະບາຍດີເດີອ້າຍ. ໄດ້ບໍ່? ສູງໂພດບໍ່ມິກ ບໍ່ມິກ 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 ບິດໂພດລະ ຕິດໂພດ ເພາະວ່ານີ້ຍັງຊິກົ້ມລົງເດ້ ນີ້ໆ ຊິກົ້ມລົງ ແມ່ນໆໆ. ເອົາອອກແຕ່ບລັອກແລກເລີຍໂລດ. ຜິດພາດ ຜິດພາດທາງເຕັກນິກ. ໄດ້ບໍ່? ເອົາດິນບລັອກໃຫ້ ສູງເນາະ. ເອົາກ້ອງບໍ່ເຈັບ ໄດ້ບໍ່? ໄດ້ບໍ່? ເອີ ເພິ່ນໄດ້ຢູ່ ແລ້ວກະອັນນີ້ໃສ່ນຳຫຼັງກໍໄດ້. ລໍຖ້າ ລໍຖ້າກັນໄດ້ ລໍຖ້າປູນແຫ້ງພີ່ນ້ອງເອີຍ ແລ້ວຈຶ່ງຕັດຫຼັງ. ມີບໍ່ເລື່ອຍ? ມີເນາະ ມີຢູ່ເລື່ອຍ. ຕະປູເດ້ ມີແລ້ວຫວາຍ? ມີ. ຕະປູກຸບເດ້? ມີ. ເອົາຂຶ້ນ ເອົາຍ່າງອັນນີ້ມັນບໍ່ທັນແມ່ນ ຢ່າມັນລິ ຫຼືລອງເບິ່ງ ມັນໄດ້ ຄັນບໍ່ໄດ້ກໍເມືອ ຄັນໄດ້ເຮົາກໍມຸງເລີຍ ກໍລໍເບິ່ງ. ຈັກແມັດ? 4 ແມັດ. ສັງກະສີມີຢູ່ຈັກແຜ່ນ? ຫ້າເນາະ. ຄົບເລີຍ. ສັງກະສີຈັກແມັດນີ້? 2 ແມັດເທົ່າໃດ? 2 ແມັດ 20. 2 ແມັດ 20. ໂອ້ ມັນຊິໄດ້ອອກເບື້ອງລະ 10 ເບື້ອງລະ 10 ນີ້. 2 ແມັດ 3. ມັນຊິອອກເບື້ອງລະ 10 ລະ 10 ນີ້ ຕາມເບິ່ງ. ປອກພີ່ນ້ອງ. ປູນ. ແຫ້ງກໍຕັດຫຼັງເລີຍພີ່ນ້ອງເອີຍ ແຕ່ລໍຖ້າກ່ອນ. ໂອ້ ສອດໃສ່ມື້ວານນີ້ ບ່າວມິກ ສອດແບບອັນນັ້ນຊື່ໆ ບັດຕິດຊ້ຳ ຕະປູນີ້ ບໍ່ຢູ່ແລ້ວ ຕິດແລ້ວ ພຸ້ນ ສອດດິນອັນນັ້ນນະ ຍັງເຊືອກຊື່ໆ ບັດຕິດຊ້ຳ. ວານນີ້ເຂັ້ມດີເດ້ປູນ. ພີ່ນ້ອງ ໂອ້ ເປັນຈັ່ງໃດ? ຖືວ່າຄັກເລີຍພີ່ນ້ອງເອີຍ ແຕ່ຍັງຊິໃສ່ ແຕ່ວ່າຢູ່ກາງນີ້ເນາະ ຄັນກາງຊິໃສ່ຢູ່ ຢູ່ພຸ້ນບໍ່? ໂດຍ ໂອ້ຍ ເປັນຫຍັງເດີ ໃສ່ກໍໄດ້ ໃສ່ຫ້າວມັນເລີຍ ມັນບໍ່ໄດ້ຮັບນ້ຳໜັກຫຼາຍນະຢູ່ເທິງເນາະ. ອັນນີ້ກໍສ່ຳນີ້ ແຜ່ນໜຶ່ງ ນັ້ນ ເທສັງກະສີເລີຍ ສ່ຳໃດສັງກະສີສ່ຳນັ້ນເລີຍ ສົມມຸດສັງກະສີສ່ຳນີ້. ໂອ້ ແຕ່ວ່າຫ້ອງນ້ຳອັນນີ້ງາມກວ່າຫ້ອງນ້ຳນ້ອງສາລີ ເພາະວ່າຫຍັງ? ຫ້ອງນ້ຳນ້ອງສາລີເປັນຫ້ອງນ້ຳແລກເລີຍທີ່ເຮັດ ເປັນທີ່ເຮັດພໍເປັນສະໄໝໃຫ້ນົມ ກໍນີ້ແຄ່ແນ່ ແລ້ວເພິ່ນໄດ້ທີມງານເຮົາກ່ອນ ມັນຍາກ ວ່າຫ້ອງນ້ຳນີ້ໄຄແນ່ກວ່າຫ້ອງນ້ຳນ້ອງສາລີ. ພັດທະນາ ຕົວນີ້ຫ້ອງນ້ຳຫຼັງເທົ່າໃດລະ? ພັດທະນາຂຶ້ນນີ້ແລ້ວເຮົາ ຫຼັງທີສາມແລ້ວ ທີສາມ ໂດຍຕົງເລີຍ ຫຼັງທີສາມ ສາມ ມີຫ້ອງນ້ຳນ້ອງກະເດີຍ ແບບທີ່ເຮົາເຮັດເອງຫັ້ນນະ. ໂອ້ ຂອງນ້ອງບອງນີ້ບໍ່ໄດ້ເຮັດເອງ ສ້າງ ສ້າງ ພີ່ນ້ອງເພິ່ນມາເຮັດໃຫ້. ມີແຕ່ນີ້ເນາະ ເຮົາມາເຮັດກັບຫ້ອງນ້ຳນ້ອງກະເດີຍທີ່ໄດ້ເຮັດ ນ້ອງສາລີບໍ່ທັນ ເອົາມິກ ທັນ ນ້ອງສາລີນີ້ສອງຄົນ ເບົານຸ່ງ ເບົາໂກ້ນີ້ ໜຶ່ງມື້ດີ ສີ່ມື້ໄຂ້. ມື້ນີ້ກໍຖາມເພິ່ນຢູ່ວ່າໄປທາງໃດ ຍັງບໍ່ທັນ ເພິ່ນໂທຫາອ້າຍຢູ່ ວ່າຈັ່ງໃດ ເພິ່ນຊິເຂົ້າໄປຫາຢູ່ຫັ້ນ ແຕ່ວ່າອ້າຍບໍ່ຢູ່ບ້ານແລ້ວ ອ້າຍບໍ່ຢູ່ ເມື່ອຍແລ້ວເດ້ ຢູ່ບ້ານນີ້ສາມມື້ ຢູ່ບ້ານ ຢູ່ໝົດມື້ເນາະ ເມື່ອຍ ມີແຕ່ນອນ ອີ່ຫຼີເດ້ ຄັນອັນນັ້ນ ຄະລຳນີ້ມັນມີແຕ່ນອນ ອອກໄປ ຢູ່ບໍ່ມ່ວນນະ ແບບບໍ່ໄດ້ຖ່າຍຄລິບ ບໍ່ໄດ້ໄປຖ່າຍຄລິບ ແລ້ວກໍບໍ່ໄດ້ມາຫາເຮັດຈັ່ງຊີ້ ຄືອ້າຍຄິດຢູ່ໃນໃຈວ່າ ເສຍເວລາລະ ສາມມື້ບໍ່ໄດ້ມາເຮັດອັນນີ້ນະ ໃຫ້ມັນແລ້ວ ໂດຍ ຢາກໃຫ້ມັນແລ້ວໄວ ແມ່ນອື່ນ ຄັນແລ້ວທາງນີ້ ເຮົາກໍໄດ້ໄປທາງໃໝ່ ແມ່ນ ອື່ນອີກ ຊິໄດ້ໄປຫຼາຍໆບ້ານເລີຍ. ກໍມາກໍ່ໝູ່ບ້ານນີ້ເດ້ ກໍ່ນີ້ເດ້ ກໍ່ ຄິດວ່າບໍ່ຢູ່ເດ້. ໂອ້ ມັນແຫ້ງໄວນະປູນ ຍັງບໍ່ອັນນັ້ນຊ້ຳ ມັນສູງອີກ ເຮົາຢາກ ແບບມັນສູງ ເຮົາຊິປົງກໍມັນຍາກ. ອັນນີ້ ໂອ້ ແມັດ 8 ບໍ່ຈັກທາງຫຼັງນີ້ ໄດ້ແລ້ວ ແມັດ 8 ບໍ່ຈັກ ໄດ້ແລ້ວແມັດ 8 ທາງໜ້າກໍຢ້ານ 2 ແມັດບໍ່ຈັກ 2 ແມັດ 2 ແມັດ ພໍດີງາມແລ້ວນະ ສ່ຳນີ້ ດີບໍ່? ພໍດີເລີຍ ດີງາມເລີຍ ບໍ່ສູງບໍ່ຕ່ຳ. ຫ້ອງນ້ຳຢູ່ເຮືອນນັ້ນຢາກສູງ ຂ້ອຍຢ້ານຂຶ້ນບໍ່ໄດ້ຫັ້ນ ຄັນມຸງຫັ້ນ ເພາະວ່າຄັນຖ້າມຸງຕອນແລງ ມຸງຫັ້ນບໍ່ຍາກ ມຸງຫັ້ນຫ້າແຜ່ນ ຄາວດຽວ ຖ້າເຮົາຕໍ່ໂຄມມັນບໍ່ແຫ້ງ ມັນຊິຍາກ ຄາວດຽວມຸງຫັ້ນ ແມ່ນ ໂຄມບໍ່ແຫ້ງມັນຊິຍາກ ຍາກແລ້ວ ແຕ່ວ່າຄັນເຮົາຄົດໄດ້ ແບບມັນຍັງຕອກແລ້ວກໍສັບຄືນ ເປັນຫຍັງຢູ່ນີ້ ເຮັດໄດ້ນີ້ ເປັນຫຍັງຢູ່ ໂບກເລີຍ ບໍ່ເປັນດອກ ລອງເລີຍ ລອງຂຶ້ນເລີຍບໍ່? ບໍ່ມີ ລອງຂຶ້ນເລີຍເບິ່ງ ລອງເບິ່ງ ລອງງັດເບິ່ງ ລອງງັດເລີຍ ຂ້ອຍຍັງ ຢ່ານະ ຂ້ອຍຍັງຢາກສ່ຽງ ຄັນມັນໄດ້ຕົກກັນມາ ຕ້ອງໄດ້ເສຍປູນໄປອີກ ຢ້ານບໍ່ພໍອີກຫັ້ນ ໄປງັດເລີຍໄປ ໄດ້ຢູ່ ປູນມັນ ເພາະວ່າເຫຼັກມັນຢູ່ລຸ່ມໝົດເດ້ ທາງນີ້ນີ້ແນ່ແລ້ວ ບໍ່ມີຂົວກໍ່ມື້ວານນີ້ ໄດ້ບໍ່? ໄດ້ຢູ່ ຂຶ້ນມາ ເບິ່ງນີ້ໄດ້ແລ້ວ ເບິ່ງນີ້ ໄດ້ ດ້ບໍ່ຄົນດຽວ? ຄ້ອນນີ້ຢູ່ໃນບໍ່ ຄ້ອນ? ບໍ່ເຈັບ ລອງງັດເລີຍ ຫັ້ນເບິ່ງໄດ້ບໍ່? ເອີ ຊັ້ນແຫຼະ ເອີ ເກັ່ງຫຼາຍ ເກັ່ງຫຼາຍ ຄົນຕີມາ ເກັ່ງຫຼາຍ ຄົນຕີຢູ່ເບື້ອງນັ້ນແຫຼະ ຄົນຕີ ໃຫ້ອ້າຍເພິ່ນເອົາ ບໍ່ ຕອກບ່ອນນີ້ກ່ອນບໍ່? ຕອກເບິ່ງ ຕອກເບິ່ງເດີ ມາ ຄັນມີໝ່ອງຈັບມັນກໍແໜ້ນແລ້ວນະ ຄັນໄດ້ຄົດເຫຼັກນີ້ມັນກໍແໜ້ນແລ້ວ ໄດ້ຢູ່ ຄັນມັນຄົດເຫຼັກນີ້ ແຕ່ເຮົາຢຽບໄປຫັ້ນແຫຼະ ກໍຢ້ານໂຕນັ້ນ ຢຽບບໍ່ໄດ້ດອກ ເອີ ມີແຕ່ອັນນີ້ອ້າຍ ຖ້າປູນເຫຼືອເຮົາຄົດອັນນີ້ແລ້ວ ເຮົາກໍໃສ່ເລີຍ ແມ່ນ ບວກໃຫ້ມັນຕິດໃໝ່ ອັນນີ້ກໍສາບປູນຄືນ ດີແລ້ວມັນກໍຕິດເລີຍ ຫັ້ນ ອອກມາແລ້ວ ມາແລ້ວ ມາແລ້ວ ມັນອອກແລ້ວ ອ້າຍເຈັບ ທາງພຸ້ນ ຢູ່ລຸ່ມຫັ້ນ ນັ້ນ ປະກ່ອນນະ ໃຫ້ມັນແຫ້ງບໍ່ ໃຫ້ມັນແຫ້ງກ່ອນ ຍາກອອກມາເລີຍ ບໍ່ໄດ້ ບໍ່ໄດ້ ຫັ້ນ ເດ້ ໄດ້ເລີຍ ໄດ້ ບໍ່ໄດ້ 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 ໄປ ພໍແລ້ວ ພໍແລ້ວ ໃຫ້ມັນແຫ້ງຊະ ໃຫ້ມັນແຫ້ງຊະ ແມ່ນຢູ່ ເຮົາຢາກໃຫ້ມັນແລ້ວ ແຕ່ວ່າ ປູນບໍ່ແຫ້ງ ປູນມັນບໍ່ແຫ້ງ ໃສ່ເບິ່ງ ລອງເບິ່ງ ມັນອອກລາຍຢູ່ ເອີ ລາຍຢູ່ ຈັກແຜ່ນພໍດີໝົດ ພໍດີສຸດບໍ່? ພໍດີເລີຍ ອອກມານີ້ລາຍບໍ່ໄດ້ອີກ ຂະຫຍັນ ງາມແລ້ວ ແຕ່ວ່າບໍ່ທັນແໜ້ນ ຍາມມັນແໜ້ນ ແໜ້ນເລີຍ ຄືຢູ່ເຮືອນເຮົາເນາະ ບ່າວມິກ ງັດແໜ້ນກໍຄືເກົ່າ ບັດປູນມັນບີບປູນມັນອອກເລີຍ ເອົາປູນເຕີມຢູ່ນີ້ຊະ ເອົາປູນຕົວນັ້ນເຕີມມາ ບໍ່ມີບໍ່ທາງນັ້ນປູນ? ບໍ່ມີບໍ່ປູນ? ໝົດລະ ໝົດລະ ບໍ່ໄດ້ ບໍ່ຕຸເດີ ບໍ່ໄດ້ບໍ່? ບໍ່ ບໍ່ ແມ່ນຢູ່ ໄປ ມີແຕ່ມື້ອື່ນນີ້ມັນແຫ້ງ ຄັນທ່ານບໍ່ມີບໍ່ສາຍໄປເດີ ມື້ອື່ນໄດ້ຢູ່ ມື້ອື່ນ ມື້ອື່ນດຽວມາມຸງ ໂອ້ໂຫ ໂອ້ຍ ເກືອບຕົກຂຸມ ກັບບ່າວມິກກໍໄດ້ຄືກັນ ພວກອ້າຍອອກມາບໍ່ໄດ້ເນາະ ບ່າວມິກ ບໍ່ໄດ້ ບາງທີກໍມາ ມື້ອື່ນເຮົາມາມຸງກໍໄດ້ ມື້ອື່ນໝົດແລ້ວກໍມຸງເລີຍ ແມ່ນ ມີອ້າຍຊື້ໄວ້ແລ້ວ ແຕ່ວ່າຕະປູຫຍັງ ຮຽບຮ້ອຍແລ້ວ ບໍ່ຍາກເນາະ ຫ້າແຜ່ນບໍ່ດົນດອກເນາະ ແມ່ນເນາະ ງາມເດ້ ມີແຕ່ປູນຫັ້ນແຫຼະຊັ້ນ ຫຼືວ່າມີແຕ່ມຸງໄວ້ຊື່ ໆ ມີແຕ່ປູນ ຊື້ປູນມາ ປູນກັບບລັອກ ດຽວຊິເອົາເງິນໃຫ້. ຈັກຊິເອົາມາແນວໃດອີກ. ໄດ້ຢູ່ ມັນບໍ່ຫຼາຍ. ບລັອກແດ່ ມີແຕ່ບລັອກຫົວວິດຫັ້ນນະ. ລົດຈັກກໍຍັງບໍ່ໄດ້. ນີ້ສ່ຳອ້ອມໄດ້ນະ ສ່ຳຫ້າ ຖືໄດ້ບໍ່? ອ້ອມໄດ້ແລ້ວສອງຄົນ. ປູນອີກເດ້. ປູນ ບລັອກມາ. ເບິ່ງຈົນຫຼາກ ຄັນມີປູນ. ຈັກສອບປູນ? ສອບໜຶ່ງ. ຄັນມີເອົາກໍເອົາມາເດີ. ສອບໜຶ່ງບໍ່ປູນ? ປູນກໍ່ປອກມັນ ໃຫ້ເຮົາມຸງແລ້ວນະ. ໃຫ້ມັນງາມເດ້ ບາງເທື່ອບໍ່ໄດ້ສາບເດ້. ຄິດວ່າເຮົາຄົງບໍ່ໄດ້ສາບນະຄັບ. ວັນທິດນີ້ນີ້ ແມ່ນ ມື້ນີ້ກໍວັນພະຫັດ. ວັນທິດ ວັນຈັນກໍວັນສິນສ່ຳໃດ. ແມ່ນ ຍ້ອນວັນສິນ ຍ້ອນວັນຈັນວັນສິນນີ້ຈຶ່ງຍອດອີກ. ໄດ້ຢູ່ວັນທິດ 9 ຄ່ຳ ແຕ່ວ່າວັນສິນ 8 ຄ່ຳ ວັນສິນ ວັນສິນ 8 ຄ່ຳ 8 ຄ່ຳ 7 ຄ່ຳ ອ້າຍຍໍເນາະ ເນາະ ອ້າຍຍໍ 7 ຄ່ຳຊະ. 9 ຄ່ຳບໍ່ແມ່ນວັນສິນແລ້ວ. ຖ້າ 7 ຄ່ຳບໍ່ແມ່ນ ຖ້າ 9 ຄ່ຳອີກບໍ່ແມ່ນວັນສິນອີກ. ແມ່ນ ວິດແລ້ວ ວິດແລ້ວວັນສິນ. ແຕ່ເຊົ້າບໍ່ຍໍ? ຕອນເຊົ້າ ຕອນເຊົ້າ. ທັນບໍ່? ຄັນ 6 ໂມງບໍ່ຢາກທັນປານໃດ. ທັນສ່ຳໃດກໍທັນຢູ່ດອກເນາະ ປະມານເຂົາຍໍແລ້ວສອງສາມເສົາ. ຄືເຮືອນອ້າຍນົງຍັງວ່າ ຖ່າຍຮູບກ່ອນເດີ ຍົກໂປ້ເດີ. ແຕ່ 6 ໂມງ. ມີຖ່າຍຮູບອີກ. ເຮັດວຽກເຮັດງານ ສາບ. ເຮັດງານໃຫ້ລະອຽດ. ຄັນຮູ້ມື້ວານນີ້ພໍດີ ຄັນຮູ້ກັບອ້າຍພໍດີເລີຍ ຂ້ອຍໃສ່ເຫຼັກເລີຍເນາະ. ຄັນຂ້ອຍກໍ່ມື້ວານນີ້ ກໍ່ອັນນັ້ນແລ້ວກໍຕັດເຫຼັກສອດໃສ່ ສອດໃສ່ ສອດໃສ່ເນາະ. ອັນນີ້ກໍໄດ້ງົດເລີຍ ກໍມຸງໄວ້ເດ້. ມັນບໍ່ເປືອງ. ບໍ່ເປືອງແນ່. ມື້ວານນີ້ມາກໍສົມປູນແລ້ວກໍກໍ່ເລີຍ. ໄປໃສກັນນະປະຕູ? ໄປໃສ່ນັ້ນ. ລໍຖ້າປູນແຫ້ງໜ້ອຍ ລໍຖ້າປູນຕົວນັ້ນແຫ້ງກ່ອນ ຈຶ່ງໄດ້ຕັດຫຼັງ. ກໍຖືວ່າ ອັນນັ້ນພີ່ນ້ອງເອີຍ ໃສ່ສັງກະສີຫ້າແຜ່ນ. ໂອເຄ ພີ່ນ້ອງ ມີແຕ່ຈັ່ງຊັ້ນແຫຼະ ກໍລໍຖ້າທາງປູນແຫ້ງ ທາງບ່າວສາຍກໍຊິໄດ້ຈົບຄລິບກ່ອນເດີພີ່ນ້ອງເອີຍ. ກໍມີແຕ່ຝາກລໍລຸ້ນທີມງານໄປນຳກັນພີ່ນ້ອງເອີຍ. ແຕ່ວ່າທາງອ້າຍອານົງເພິ່ນບໍ່ໄດ້ເຂົ້າມາມື້ນີ້ ຕິດພາລະກິດ ທາງອັນນັ້ນພີ່ນ້ອງ ເອົາປູນເຂົ້າດິນຢູ່ເຮືອນພີ່ນ້ອງເອີຍ. ບາງຄັ້ງກໍສວນມັນພີ່ນ້ອງ. ພີ່ນ້ອງ ໂອເຄພີ່ນ້ອງ ບ່າວຊາຍກໍຊິຈົບຄລິບກ່ອນເດີພີ່ນ້ອງ. ຈັ່ງໃດກໍຂໍຂອບໃຈ FC ເບິດສູ່ຄູ່ສູ່ຄົນພີ່ນ້ອງ. ມີແຕ່ວ່າພໍ້ກັນໃໝ່ຄລິບໜ້າພີ່ນ້ອງ EP ໜ້າ ມາອັບເດດກັບທີມງານຕໍ່ໆໄປພີ່ນ້ອງ. ຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.